ປັນອັນນີ້ອີກພີ່ນ້ອງເອີຍ. ເຂົາເສຍແລ້ວກໍອີກ ຍັງທຳໃຈບໍ່ໄດ້ຊ້ຳເນາະ. ແມ່ນ ມີຮອດບ່ອນເພິ່ງພາ ພໍ່ກໍເສຍ ອ້າຍກໍເສຍ ແມ່ຕູ້ກໍເສຍຊ້ຳ. ປ້າເຮົານະ ເພິ່ນຊິກັບມາຢູ່ກັບແມ່ຕູ້ເຮົາ ຊິເພິ່ງແມ່ຕູ້ເຮົາ ແຕ່ແມ່ຕູ້ເຮົາກໍເສຍແລ້ວເດ້. ເຮັດຈັ່ງໃດ ເຮົາກໍມີແຕ່ເພິ່ງແມ່ຕູ້ເຮົາແຫຼະ ແມ່ຕູ້ເຮົາລ້ຽງເຮົາມາຕັ້ງແຕ່ຍັງນ້ອຍ ຈົນໃຫຍ່ມາແລ້ວກໍ ເພິ່ງລູກ ລູກກໍເສຍ ຢູ່ຜູ້ດຽວລາວນີ້ແຫຼະ ເພິ່ນຄ່ອຍບໍ່ເມືອແຕ່ພຸ້ນນະ. ນ້ອງໄຊຍັງໄຄຢູ່ ຍັງມີພໍ່ອັນຫາເງິນ ໂດຍ ບ່າວບຸນຄົງລາວກະເນາະ ກໍພໍໄດ້ໃຊ້ໄດ້ຈ່າຍຢູ່. ກໍຄືລາວນີ້ເຮັງແລ້ວແຫຼະ ຜົວກໍບໍ່ມີບັດນີ້ເນາະ ເສົາຫຼັກກໍບໍ່ມີເນາະ ເສົາຫຼັກບໍ່ມີ. ລູກແຕ່ລະຄົນກໍເພິ່ນມີເຮືອນມີຊານໝົດແລ້ວບໍ່ແມ່? ລູກເຈົ້າ. ຍັງແຕ່ຜູ້ນີ້ແລ້ວບັດນີ້ເນາະ. ຜູ້ນີ້ລະຢູ່ນຳກັນ ມີຜົວ ຜົວກໍເລີກລາກັນໄປແລ້ວພີ່ນ້ອງ. ຍ້ອນສາເຫດຫຍັງນ້ອງເພິ່ນຈັ່ງປະກັນ ຢ່າກັນ? ເພາະຍັງບໍ່ເຂົ້າໃຈກັນ. ໂຕ ໃບມະຂາມອ່ອນພີ່ນ້ອງເນາະ ລະດູນີ້ກໍມີແຕ່ເຍືອງແມງຂະນູນເທົ່ານັ້ນແລ້ວ ອັນນີ້ເນາະ ຫຼືວ່າຕົ້ມໄກ່ໃສ່ໃບມະຂາມອ່ອນກໍຄັກຢູ່ແຫຼະພີ່ນ້ອງເນາະ. ເອົ້າ ເປີດຄລິບເປີດພາບມາພີ່ນ້ອງເນາະ ຢູ່ພີ້ແຫຼະ ບ້ານຊ່ອງເຮືອນຊານຂອງນ້ອງໄຊ ເຮືອນຫຼັງເກົ່າ ຫຼືວ່າຫ້ອງຄົວ ເຮືອນພໍ່ຕູ້ແມ່ຕູ້ເພິ່ນພີ່ນ້ອງເນາະ. ພໍດີມີທາງບ່າວລີເນາະ ບ່າວລີສະພານບຸນເຮົານີ້ແຫຼະ ທີມງານເຮົານີ້ແຫຼະພີ່ນ້ອງເນາະ ໄດ້ເປີດຄລິບເປີດພາບ ຫຼືວ່າໄດ້ເກັບພາບເນາະ ຂອງນ້ອງເພັດເພິ່ນເນາະ ໄດ້ໄປໃຫ້ປ້າລຸງ FC ໄດ້ເບິ່ງເນາະ ກະມີປ້າລຸງ FC ໃຫ້ຄວາມສົນໃຈຫຼາຍພີ່ນ້ອງເນາະ. ທາງບ່າວລີເພິ່ນກໍວ່າມີເຄສໜຶ່ງພີ່ນ້ອງເນາະ ແມ່ຮ້າງລູກໜຶ່ງຜົວປະ ວ່າຊັ້ນຊະເນາະ. ທາງບ່າວລີເລີຍແຊັດບອກວ່າ ຢາກໃຫ້ທີມງານເຂົ້າມາຊ່ອຍກັນເບິ່ງແດ່ພີ່ນ້ອງເນາະ ເພື່ອວ່າມີຜູ້ຫຼັກຜູ້ໃຫຍ່ຢາກຊ່ວຍນ້ອງເພິ່ນພີ່ນ້ອງເນາະ. ເອົ້າ ກ່ອນອື່ນພີ່ນ້ອງເນາະ ເດີເນາະ ກັບທັກທາຍສະບາຍດີຜູ້ໃຫຍ່ໃຈດີ FC ເບິດທຸກທ່ານທີ່ເຂົ້າມາຮັບມາຊົມຊ່ອງຢູທູບບ່າວເຜິ້ງເຄີຍຫຼາຍຄືເກົ່າເນາະ ບໍ່ຝັ່ງໄທ ຝັ່ງລາວ ແລະກະທັງຝັ່ງຕ່າງປະເທດ ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວເຜິ້ງເຄີຍຫຼາຍເຊັ່ນເຄີຍພີ່ນ້ອງເນາະ. ເອົ້າ ເປີດຄລິບເປີດພາບມາກະຢູ່ຮົ່ມມະຂາມເນາະ. ພໍ່ຕູ້ ສະບາຍດີເດີພໍ່ຕູ້ເດີ. ຈື່ທັງລູກໆໄດ້ຢູ່ບໍ່ນີ້? ຈື່ຢູ່ ຈື່ຢູ່ເນາະ. ເອົາ ພີ່ນ້ອງເນາະ ທາງບ່າວເຜິ້ງກະຊິເຂົ້າໄປເບິ່ງກ່ອນພີ່ນ້ອງເນາະ ພຸ້ນແຫຼະ ຢູ່ເຮືອນຫຼັງນັ້ນພີ່ນ້ອງເນາະ. ຫຼັງຈາກທີ່ວ່າຂຶ້ນຈາກໄຮ່ຈາກນາມາເນາະ ກໍຂຶ້ນມາຮອດເຊໂປນແລ້ວບາດຕອນນີ້ພີ່ນ້ອງເນາະ ໄວວາຟ້າແລບຂະໜາດ. ນ້ອງໄຊນີ້ບໍ່ໄດ້ອອກຄລິບນຳເຮົາດົນແລ້ວເດ້ພີ່ນ້ອງເນາະ ຮູ້ສຶກວ່າໃຫຍ່ສ່ຳກັນກັບນ້ອງ. ໄປພີ່ນ້ອງເນາະ ຂຶ້ນເບິ່ງເທິງໆ ສອບຖາມນ້ອງໆເພິ່ນ. 20 ປີແລ້ວກະລະ 20 ປີ ຊື່ເພັດບໍ? ໂອ້ ເຫັນໃນຄລິບບ່າວລີພີ່ນ້ອງເນາະ ທາງນ້ອງ. ໂດຍ ສະບາຍດີເດີ ສະບາຍດີບ່າວເຜິ້ງ. ໂດຍ ສະບາຍດີເດີ ອາຈານລາວ. ໃຊ່ນ້ອງເພັດບໍ່? ຢູ່ດີມີແຮງບໍ່? ໂດຍ ຢູ່ດີມີແຮງຄືເກົ່າ. ມີແຮງຄືເກົ່າ. ບໍ່ໄດ້ບໍ່ບຸນ ໃຊ່ລະ ຕິດໄມແດ່. ສະບາຍດີ ສະບາຍດີ ສະບາຍດີທີມງານເດີ. ໂດຍ ສະບາຍດີເຈົ້າ. ຄືລັກສະນະແບບນີ້ຄືຢູ່ໄພນີ້ເນາະ. ຄືຄົນຢູ່ກອກຢູ່ກຳນີ້ເນາະ ຢູ່ກຳໄປຊັ້ນໄດ໋ນີ້ນະ. ດັງໄຟຂຶ້ນນີ້ຄືໄດ້ນີ້ເນາະ. ລູກລາວໃຫຍ່ແລ້ວໃດ໋. ລູກລາວບັກໃຫຍ່ໜຶ່ງເນາະ. ອ່ະ ຖາມທີ່ໄປທີ່ມາກ່ອນບາດນີ້ເນາະ. ເປັນແນວໃດນ້ອງ ຄືວ່າເປັນແມ່ຮ້າງບໍ່? ຜົວປະ. ຜົວປະ. ໂດຍ. ມີລູກນຳກັນຈັກຄົນ? ຜູ້ດຽວນີ້ບໍ່? ສອງຄົນ. ສອງແລ້ວ. ສອງແລ້ວ. ໂດຍ. ອາຍຸ 20 ປີໄດ້ເນາະເຈົ້າເນາະ. ໂດຍ. 20 ປີ ມີລູກສອງຄົນພີ່ນ້ອງ. ຜູ້ໜຶ່ງຜູ້ຍິງ ຫຼືຜູ້ຊາຍ? ຜູ້ຍິງ. ສ່ຳໃດແຫຼະ? ກະປະມານນີ້ຄືກັນແຫຼະ. ອັນນີ້ 3 ປີແລ້ວ. ໂອ້ ຜູ້ລະ 3 ປີ. ໂຕນີ້ 2 ປີປາຍ. ຫ່າງກັນ 6-7 ເດືອນບໍ່ຈັກເນາະ. ແມ່ນແຫຼະ. 2 ປີປາຍກັບ 3 ປີ. ແມ່ນ ຫ່າງກັນ. ໂອ້ ກໍຄືແບບແບ່ງກັນ. ໂດຍ. ທາງຜົວນີ້ເອົາຜູ້ຍິງ ທາງເຈົ້າຜູ້ຊາຍ. ໂດຍ. ຄືໄດ້ມາຢູ່ເຮືອນນ້ອງໄຊບັດນີ້? ບໍ່ມີເຮືອນຢູ່. ເອົ້າ ເຮືອນພໍ່ເຮືອນແມ່ເດ້? ເຮືອນພໍ່ເຮືອນແມ່ ແມ່ຂ້ອຍຍ້າຍມາຢູ່ນີ້ ພໍ່ຂ້ອຍເສຍ. ອໍ ກໍຄືແບບເຈົ້າເປັນລູກກຳພ້າພ້ອມ? ໂດຍ. ແມ່ເພິ່ນນະມາຢູ່ນຳເຮົາ. ຢູ່ນຳ ຢູ່ນຳເຈົ້າກ່ອນຢູ່ແລ້ວ. ແມ່ນ ເພິ່ນຢູ່ນຳເຮົາກ່ອນ ເພິ່ນກໍຢູ່ເຮືອນນີ້. ແລ້ວອັນນ່າ ເອົ້າ ແຕ່ກີ້ລາວບໍ່ໄດ້ຢູ່ນຳເຈົ້າແມ່ນບໍ່ແຕ່ກີ້ນະ? ຫຼືວ່າລາວຢູ່ກ່ອນແລ້ວ? ອັນແມ່ຂອງນ້ອງເພັດນີ້. ຢູ່ແຕ່ກ່ອນແລ້ວ ຢູ່ແຕ່ກ່ອນເພິ່ນບໍ່ໄດ້ຖ່າຍຄລິບ. ໂອ້ ແລ້ວບໍ່ເຫັນຜູ້ໂຕເພິ່ນມັກຫົວອາລົມດີຫັ້ນນະ. ນະບ່າວຄືບໍ່ຄຸ້ນລາວເນາະ ອັນແມ່ນ້ອງເພັດນີ້ ຄືວ່າເຄີຍເຫັນຢູ່ ແຕ່ວ່າອາດຊິແບບຈຳລາວບໍ່ໄດ້ຫັ້ນນະ. ເພາະວ່າບໍ່ຄຸ້ນນະ ບ່າວກໍເຫັນລາວຕະຫຼອດ. ຕອນນີ້ລາວຢູ່ໃນເຮືອນນີ້ບໍ່? ຢູ່. ບໍ່ ສົມມຸດວ່າລາວມາ ຂ້ອຍຊິຮູ້ຢູ່ຫັ້ນນະ. ບໍ່ເຄີຍເຫັນລາວບໍ່ຊະ? ໃຊ່ ເລືອກທີ່ໄຫນ? ໃສ່ ມາເບິ່ງດູຫາແມ່. ວ່າສະບາຍດີ. ບໍ່ ສົມມຸດວ່າລາວມາ ຂ້ອຍຄຸ້ນໂລດນະ ຂ້ອຍຮູ້ຈັກໂລດນະ. ໃຊ່ໜ້າຕາລາວ. ອໍ ໂອ້ຍ ໂອເຄ ໂອເຄ ຮູ້ແລ້ວຈ້ະ. ສະບາຍດີເດີແມ່ເດີ. ນັ່ງຊິແມ່. ໂອ້ຍເນາະ ຄິດວ່າຜູ້ໃດ. ພີ່ມານັ່ງນຳລູກພີ້. ມານັ່ງພີ້ ມານັ່ງພີ້ ນັ່ງນຳກັນໂລດເນາະ. ເອີເນາະ ແບບວ່າ ເພາະວ່າບໍ່ເຄີຍເຫັນ ເຮົາບໍ່ເຄີຍເຫັນນ້ອງເພິ່ນເນາະ. ແມ່ນ ບໍ່ເຄີຍເຫັນນ້ອງ ບໍ່ເຄີຍເຫັນນ້ອງ ນ້ອງເພັດນີ້ບໍ່ເຄີຍເຫັນ. ເຈົ້າແຕ່ງງານຕອນອາຍຸຈັກປີຫະນ້ອງ? 13 ປີ. ຮະ? 13 ປີ. ຕອນ 13 ສ່ຳນ້ອງໄຊ. ໂດຍ. ມັນກໍເປັນສາວນັ້ນເນາະ ເປັນສາວເອົາຜົວເລີຍບໍ່? ໂດຍ. ໄດ້ເປັນສາວ ເຮົາໃຫ້ເອົາຜົວຍັງນ້ອຍ. ເຮົາບໍ່ໃຫ້ເອົາຜົວຍັງນ້ອຍ ເຫັນ ເຮົາໃຫ້ບໍ່ໃຫ້ເອົາຜົວ. ເອີ ເຈົ້າໃຫ້ບໍ່ໃຫ້ລູກເອົາຜົວ. ບໍ່ ລາວໃຫ້ບໍ່ໃຫ້ລູກເອົາຜົວ ຍັງນ້ອຍ. ເພາະວ່າຕອນນັ້ນລູກຍັງນ້ອຍ. ເອີ ຍັງນ້ອຍຜູ້ນີ້ ເພິ່ນບໍ່ໃຫ້ລູກເອົາຜົວ. ເປັນແນວໃດເຈົ້າຄືຕັດສິນໃຈໄປເອົາຊະ? ກໍຄິດວ່າລາວຮັກລາວແພງຫັ້ນແຫຼະ. ຄິດວ່າຜົວຮັກແພງ. ໂດຍ. ຜົວເຈົ້າອາຍຸຈັກປີນ້ອງ? ໄດ້ປະມານ 20 ປີ ສ່ຳອັນນັ້ນ ສ່ຳກັນຕິກັບເຈົ້າ? 23 ປະມານນັ້ນ. ເອີ ຜົວປະມານ 23 ເນາະ. ໄປຢູ່ນຳກັນ ຢູ່ພຸ້ນເນາະ. ໂດຍ. ມີເຮືອນບໍ່ຢູ່ພຸ້ນ? ໄດ້ເຮັດເຮືອນເຮັດຊານບໍ່? ບໍ່ ເຮືອນແມ່ຍ່າ. ຢູ່ເຮືອນແມ່ຍ່າ ຍັງບໍ່ໄດ້ອອກຕ່າງບໍ່ຕອນນັ້ນ? ໂດຍ. ບັດນີ້ກັບມາໂລດບໍ່ມີເຮືອນຢູ່ ກໍໄດ້ຢູ່ເຮືອນ ຢູ່ເຮືອນເກົ່ານ້ອງໄຊ. ເຮືອນນັ້ນ ພໍ່ຕູ້ນະຢູ່ໃສ? ພໍ່ເຈົ້າ ຢູ່ນຳກັນ ພໍ່ຕູ້ເຈົ້ານະ. ຢູ່ນຳກັນນີ້ແຫຼະ. ຢູ່ນຳກັນເຮືອນນີ້. ໂດຍ. ເອີ ປະໂຕ ພີ່ນ້ອງເອີຍເນາະ. ບັດເຮືອນກົກເຮືອນເຂົ້າ ເຮືອນເຈົ້າກີ້ບໍ່ໄດ້ມີ ບໍ່ໄດ້ນຳເປັນຫຍັງ ແມ່ນ ເຮືອນພໍ່ແມ່ເຮົານີ້. ບໍ່ມີບໍ່? ເຮືອນເພິ່ນແທ້ນະ ຢູ່ພຸ້ນ. ເອີ ເຮືອນເຮົາກໍ ແຕ່ອັນນ່າເພິ່ນຍ້າຍແລ້ວ ເພິ່ນຮື້ແລ້ວ ເຮືອນຕົວພຸ້ນມາຢູ່ພີ້. ແຕ່ດົນແລ້ວອັນນ່າ ທາງ ເຮືອນກໍສ່ຳນີ້ເນາະ ສ່ຳເຮືອນຄົວນ້ອງໄຊ. ຮອດບໍ່ ຫຼືບໍ່ຮອດ? ບໍ່ຮອດຕິ 2 ປີເຈົ້າ. ນັ້ນກໍ ກູວ່າເຈີແມ່ອັບປານໃດ ບ້ານກໍມາຮອດ ແຕ່ກໍມາໃຫ້ອະ ຄື ນີ້ 2 ປີ. ເອີ 2 ປີແມ່ອັບມາ. ເອົາ ສະແດງວ່າເຈົ້າກໍບໍ່ໄດ້ມີດິນມີຫຍັງບໍ່? ດິນປູກເຮືອນປູກຫຍັງຫັ້ນນະ? ບໍ່ມີ. ບໍ່ມີ ບໍ່ມີເລີຍ. ເອົາ ຊິຢູ່ເຮືອນນ້ອງໄຊຕະຫຼອດບໍ່ຊະ? ຫຼືວ່າ ຢູ່ຕະຫຼອດ. ໂອ້ ສະແດງວ່າຊຸມນ້ອງໄຊເພິ່ນກໍໃຈດີເດ້ ເພິ່ນມີຢູ່ເນາະ. ກະບໍ່ໃຈດີຈັ່ງໃດ ອັນນີ້ກໍເປັນລູກທາງແມ່ເຖົ້າເຮົາ ເປັນເອື້ອຍຂອງພໍ່ເຮົາຫັ້ນນະ. ເຮືອນເຮົາກໍສ່ຳເພິ່ນຫັ້ນແຫຼະ. ກໍເປັນຍາດ ຄອບຄົວດຽວກັນ ຄອບຄົວດຽວກັນຫັ້ນແຫຼະ. ກັບປ້າເລີຍເນາະ ປ້ານ້ອງໄຊ. ເອື້ອຍບ່າວບຸນຄົງ. ຢູ່ນຳກັນເລີຍ ກິນນຳກັນ ຢູ່ນຳກັນ ມີຫຍັງກໍກິນນຳກັນຫັ້ນນະ ຄອບຄົວດຽວກັນເລີຍນະ ເວົ້າຊັ້ນກໍໄດ້. ແຕ່ອັນນ່າ ທາງທີມງານເພິ່ນມາຖ່າຍເຮົາລະເຮັດເຮືອນໃຫ້ເຮົາ ເຮົາກໍຢູ່ເຮືອນເພິ່ນ ໃຫ້ເພິ່ນມາຢູ່ເຮືອນພີ້. ແມ່ນ. ເຈົ້າກໍໄປຢູ່ເຮືອນເຈົ້າ. ໂດຍ ທາງເພິ່ນກໍຢູ່ກັບພໍ່ຕູ້ຢູ່ນີ້ແຫຼະ ອັນນ່າ ເຮົານຳຊຳປາ ຄັນເພິ່ນບໍ່ມີເພິ່ນກໍໄປເອົາເຮືອນເຮົາ. ລາວໄດ້ຜົວ ລາວໄປຢູ່ນຳຜົວ ແມ່ນບໍ່? ໂດຍ ຜົວເສຍແລ້ວກໍກັບມາຢູ່ນຳພໍ່. ຢູ່ບ້ານດຽວກັນນີ້ລະຫວາ ຜົວ? ບ້ານກຽງຫຼວງ. ເອີ ທາງບ້ານໜອງປູນາ. ເອີ ບ້ານກຽງຫຼວງພຸ້ນ. ເອົ້າ ຕອນນັ້ນໜອງປູນາກໍຮູ້ແຫຼະ ຕອນນັ້ນບ່າວກໍຖາມຢູ່ເດ້. ອໍ ມັນຫາກລືມໝົດແລ້ວ ມັນດົນແລ້ວເດ້ ເນາະ. ມີພີ່ນ້ອງຈັກຄົນຊະ? ຫ້າຄົນ. ຫ້າ. ເສຍຜູ້ໜຶ່ງ ແລ້ວກໍຍັງສີ່ຄົນ. ເອີ ເຈົ້ານີ້ຄົນສຸດທ້ອງບໍ່? ໂດຍ. ຜູ້ໂຕຜູກຄໍຕາຍຫັ້ນນະວ່າເດ້. ເອີ ໂຕມັນເປັນໂລກຊຶມເສົ້າຫັ້ນນະ ຜູ້ຊາຍ ແຕ່ເພິ່ນຜູກຄໍຕາຍ. ເພິ່ນນະເປັນໂລກຊຶມເສົ້າເນາະ ເນາະ ແຕ່ວ່າເພິ່ນຜູກຄໍເນາະ. ຕອນຖາມທາງປ້າເຮົານີ້ແຫຼະ ຕອນນັ້ນ ຕອນເພິ່ນຊິໄປບວດຫັ້ນເນາະ ປ້າເນາະ ເມຍເພິ່ນກໍມາຢູ່ພີ້ ແລ້ວກໍເພິ່ນວ່າໃຫ້ຄຳສັນຍາວ່າ ຄັນເຮົາກັບ ຄັນເຈົ້າກັບໄປບວດແລ້ວ ເຮົາເອົາກັນອີກເດີ ເຮົາແຕ່ງກັນອີກ ແລ້ວກໍບັດມິດນັ້ນລະ ທາງອ້າຍເຮົາມາແຕ່ບວດຫັ້ນນະ ແລ້ວເພິ່ນແບບເຫັນເມຍເພິ່ນເອົາຜົວແລ້ວນະ. ເມຍລາວຢູ່ໃສບັດນີ້? ຢູ່ບ້ານຕະຫຼາດ ຢູ່ຊາຍແດນ. ອໍ ສະແດງວ່າລາວແບບເນາະ ຄິດຫຼາຍເນາະ ເມຍໄປເອົາຜົວໃໝ່ເນາະ. ໂດຍ ເນາະ ຄືເພິ່ນ ເມຍກໍປະກັນແລ້ວນະ ກໍເລີຍຕັດສິນໃຈຈົບຊີວິດເລີຍ. ໂດຍ. ກໍເລີຍເຫຼືອສີ່ຄົນພີ່ນ້ອງເອີຍເນາະ. ໂດຍ. ແຕ່ລະຄົນກໍມີຄອບຄົວເບິດແລ້ວລະຫວາ? ໂດຍ. ເອີ. ທາງປ້າເຮົາກໍຕອນນັ້ນເພິ່ນກໍໄປອັນນະ ໄປກົນມັນ ຖາມປ້າເຮົານີ້ແຫຼະ ຕອນນັ້ນນະເພິ່ນເສຍ. ເຈົ້າ. ໄປຖອນມັນ. ກົນມັນ. ໄປກົນມັນນຳກັນ ບໍ່ ໄປເອົາແຮງໝູ່ ແລ້ວລາວກໍເມືອ ລາວວ່າເມື່ອຍ ຂ້ອຍເມື່ອຍ ຂ້ອຍເມື່ອຍ. ອໍ ມື້ນັ້ນນະໄປນຳກັນບໍ່? ໂດຍ. ອໍ ໄປນຳກັນກັບເຈົ້າ. ໂດຍ. ໄປນຳກັນນຳເຮົາ ຈະເມືອປະເຮົາ ແຕ່ວ່າ ລາວເມື່ອຍແມ່ເອີຍ. ເມື່ອຍ ແຕ່ເຮົາບໍ່ໄດ້ເມືອນຳ. ເອີ. ແລ້ວເຂົາໄປເອົາເຮົາຢູ່ສວນມັນຕົ້ນເຂົາ ເຮົາຈະສະຫຼົບເລີຍ ເຫັນມັນຢູ່ກົກໄມ້. ປາດໂທ້. ຄັນເຮົາຮູ້ແນວນັ້ນ ເຮົາກໍເມືອນຳກັນ ແຕ່ເຮົາບໍ່ເມືອ ເຮົາເມືອຕາມຫຼັງ. ກໍຄືຕັດສິນໃຈເລີຍເນາະ ລາວເນາະ ແບບເດັດຂາດອີ່ຫຼີພີ່ນ້ອງເອີຍ. ລາວເອົາເສື້ອລາວນີ້ແຫຼະຜູກຄໍ. ເສື້ອນຸ່ງນີ້ບໍ່? ເສື້ອກັບໂສ້ງຫັ້ນ. ອໍ ແບບວ່າເອົາຕໍ່ກັນ. ໂດຍ ນັ້ນແຫຼະ. ອໍ ຄືເຫັນນ້ອງໄຊລົງເຟສຢູ່ຕອນນັ້ນວ່າ ບໍ່ຄິດບໍ່ຝັນວ່າເພິ່ນຊິຄິດສັ້ນຫັ້ນນະ ພີ່ນ້ອງເອີຍເນາະ. ແມ່ນ ເພິ່ນເອົາໂສ້ງເສື້ອເພິ່ນເອງເດ້. ເພິ່ນເອົາໂສ້ງເສື້ອເພິ່ນເອງເລີຍເນາະ. ກໍບໍ່ໄດ້ສູງປານໃດບໍ່ ໝ່ອງລາວອັນຜູກຄໍ? ສູງຢູ່. ໂພດພໍດີກະໂດດລົງຫັ້ນແຫຼະເນາະ. ໂດຍ ປະມານສ່ຳເຮືອນນີ້ແຫຼະ. ໝ່ອງກົກໝ່ອງຕໍ. ເພິ່ນອາຍຸເທົ່າໃດຊະ? ໄດ້ປະມານ 24. ປະມານ 24 ປີເນາະ. ພີ່ນ້ອງເນາະ ມື້ກໍເລີຍໄດ້ຢູ່ນຳເນາະ ເຮືອນນ້ອງຊາຍນີ້ເນາະ. ບໍ່ ຕອນນັ້ນແມ່ຕູ້ເຮົາເສຍນະ ບໍ່ຮອດເດືອນຊ້ຳ ແລ້ວກໍເພິ່ນອີກ ປະມານໄດ້ອາທິດໜຶ່ງ ແລ້ວກໍຫ່າງ ແລ້ວກໍພໍດີເພິ່ນອີກ. ແມ່ນໆໆ ຊ່ວງນັ້ນເນາະ. ແບບໃຈເຮົາຍັງບໍ່ທັນໄດ້ກັບມາເປັນຄືເກົ່າ ກໍມາເປັນອີກ. ເພາະວ່າຕອນນັ້ນກໍແມ່ຕູ້ເນາະ ຕູ້ ແລ້ວກໍມາ ແລ້ວກໍມາເປັນອັນນີ້ອີກ ພີ່ນ້ອງເອີຍ. ເສຍແລ້ວກໍອີກ. ຍັງທຳໃຈບໍ່ໄດ້ຊ້ຳເນາະ. ແມ່ນ. ມີຮອດບ່ອນເພິ່ງພາ ພໍ່ກໍເສຍ ອ້າຍກໍເສຍ. ແມ່ຕູ້ກໍເສຍຊ້ຳ ປ້າເຮົານະ ເພິ່ນຊິກັບມາຢູ່ກັບແມ່ຕູ້ເຮົາ ຊິເພິ່ງແມ່ຕູ້ເຮົາ ແຕ່ແມ່ຕູ້ເຮົາກໍເສຍແລ້ວເດ້. ເຮັດຈັ່ງໃດ ເຮົາກໍມີແຕ່ເພິ່ງແມ່ຕູ້ເຮົາແຫຼະ ແມ່ຕູ້ເຮົາລ້ຽງເຮົາມາຕັ້ງແຕ່ຍັງນ້ອຍ ຈົນໃຫຍ່ມາແລ້ວກໍ ເພິ່ງລູກ ລູກກໍເສຍ ຢູ່ຜູ້ດຽວລາວນີ້ແຫຼະ ອັນຂ້ອຍບໍ່ເມືອແຕ່ພຸ້ນນະ. ນ້ອງຊາຍຍັງໄຄຢູ່ ຍັງມີພໍ່ອັນຫາເງິນ ໂດຍ ບ່າວບຸນຄົງ ແລ້ວກະເນາະ ກໍພໍໄດ້ໃຊ້ໄດ້ຈ່າຍຢູ່. ກໍຄືລາວນີ້ເຮັງແລ້ວແຫຼະ ຜົວກໍບໍ່ມີບັດນີ້ເນາະ. ເສົາຫຼັກກໍບໍ່ມີເນາະ. ເສົາຫຼັກບໍ່ມີ. ລູກແຕ່ລະຄົນກໍເພິ່ນມີເຮືອນມີຊານໝົດແລ້ວບໍ່ແມ່? ລູກເຈົ້າ. ຍັງແຕ່ຜູ້ນີ້ແລ້ວບັດນີ້ເນາະ. ຜູ້ນີ້ລະຢູ່ນຳກັນ. ມີຜົວ ຜົວກໍເລີກລາກັນໄປແລ້ວພີ່ນ້ອງ. ຍ້ອນສາເຫດຫຍັງນ້ອງເພິ່ນຈັ່ງປາກກັນ ຢ່າກັນ? ປະກັນ ບໍ່ເຂົ້າໃຈກັນນີ້ແຫຼະ. ລາວບໍ່ໄດ້ຟັງຄວາມຂ້ອຍເດ້ ມີແຕ່ຟັງຄວາມແມ່ລາວ. ຢູ່ນຳກັນກໍບໍ່ໄດ້ຮັກແພງກັນ. ມີແຕ່ຟັງຄວາມແມ່ແລ້ວກໍຮັກແພງແມ່ຜູ້ດຽວ. ບໍ່ຟັງຄວາມເມຍເລີຍ. ໂດຍ ຄັນໄປຫຼິ້ນແຖວບ້ານລະ ຜູ້ອື່ນເວົ້າແນວໃດກໍເມືອຟັງ ແລ້ວກໍດ່າຂ້ອຍອີກ. ມີແຕ່ຟັງຄວາມໝູ່. ບໍ່ເຄີຍຟັງ ແລ້ວຄອບເມຍ ຂ້ອຍເວົ້າຫຼາຍເທື່ອໃຫ້ລາວປ່ຽນແປງ ແຕ່ລາວ ໂອ້ຍ ປ່ຽນແປງບໍ່ໄດ້ ຄົນເກົ່າກໍນິໄສເກົ່າຫັ້ນແຫຼະ ຢ່າ ຂ້ອຍວ່າ. ຂ້ອຍກໍເມື່ອຍແລ້ວ. ກໍຄືຕອນນີ້ຢ່າກັນຂາດແລ້ວບໍ່? ໂດຍ. ອໍ ຈົບກັນລຽບຮ້ອຍເນາະ. ໂດຍ. ເອົາ ກໍມີແຕ່ເລີ່ມຕົ້ນໃໝ່ຫັ້ນແຫຼະເນາະ. ແມ່ນ. ອາຍຸກໍຍັງບໍ່ຫຼາຍເນາະ ເຮົາມີໂອກາດເລືອກຫຼາຍຢູ່ເນາະ. ໂດຍ. ພີ່ນ້ອງເອີຍ. ເລີ່ມຕົ້ນຊີວິດໃໝ່. ແມ່ນ. ເນາະ ຢ່າງໜ້ອຍກໍຍັງມີແມ່ເດ້ເນາະ ລູກ ພີ່ນ້ອງເອີຍ. ມີວຽກມີຫຍັງເຮົາກໍໄປເຮັດເນາະ. ເຮົາກໍເອົາຝາກລູກໄວ້ນຳແມ່ ໃຫ້ແມ່ເພິ່ນລ້ຽງຊ່ອຍ ຕອນເພິ່ນຍັງມີແຮງເດ້ ເນາະ. ບໍ່ຢູ່ນຳໃຜເລີຍ. ບໍ່ຢູ່ບໍ່? ຢູ່ແຕ່ນຳແມ່. ຄົນນ້ອຍນີ້ໄດ໋. ບາດ ຍັງກິນນົມເຈົ້າຢູ່ບໍ່ຊະ? ບໍ່ ປະແລ້ວ. ປະແລ້ວເນາະ. ຢ່າແລ້ວ ກໍຄືນົມຫຍັງລາວກໍກິນໄດ້ແມ່ນບໍ່? ໂດຍ. ແອກຕາຊອຍກໍກິນໄດ້ຢູ່ເນາະ ຊື້ນົມມາຝາກລາວຢູ່ກິນນີ້ຊະ ພີ່ນ້ອງເອີຍເນາະ. ເດ້ໄປກິນນົມລະ. ກິນສະບາຍ. ຕິດແມ່ຂະໜາດເນາະ. ໂດຍ. ແຕ່ຜູ້ຍິງເດ້ຊະ? ຜູ້ຍິງກໍເຮົາແບ່ງກັນແລ້ວ ລະວ່າ ບໍ່ໄດ້ຕິດເຈົ້າບໍ່? ຕິດຢູ່. ຕິດຄືກັນ. ໂດຍ. ອໍ ໃຈບໍ່ຢາກຂາດບໍ່ຕອນແບ່ງກັນ? ບໍ່ນະ. ບໍ່ ເຈົ້າຫັ້ນແຫຼະວ່າແບ່ງກັບຜົວແຫຼະ. ເອົາ ກໍລາວບໍ່ໃຫ້ເດ້. ລາວບໍ່ໃຫ້ຢູ່ນຳຂ້ອຍ ກໍຄິດຮອດແຫຼະ ໃຜບໍ່ຄິດຮອດລູກ ເນາະ ເຮົາລ້ຽງມາກັບມືເນາະ. ຊື່ຫຍັງນີ້ນະ? ທາດາ. ຮະ? ທາດາ. ຊື່ທາດາ. ທາດາ. ໂອ້ ຊື່ງາມເນາະ ທ້າວທາດາ. ແກະເດ້. ລະເບັງຫຍັງນະ? ເບັງ. ໂອ້ ລາວຂາຍ ລາວເວົ້າຫຍັງ? ດີໃຈໄດ້ກິນຂະໜົມ. ດີໃຈໄດ້ກິນຂະໜົມ. ພີ່ນ້ອງເອີຍເນາະ ຄົນນ້ອຍ. ໂອ້ ໄດ້ຜູ້ຊາຍເນາະ. ໂດຍ. ໄດ້ຜູ້ຊາຍກໍຢູ່ແຖວນີ້ ຄືວ່າໂອເຄໄດ້ເນາະ. ແມ່ນ. ຊິໄດ້ລ້ຽງແມ່ໄດ້ເນາະ. ລ້ຽງແມ່. ຖ້າເປັນຜູ້ຍິງກໍຊິໄດ້ໄປຢູ່ນຳຜົວບາດນີ້. ຢູ່ນຳຜົວເຂົາເອົາເນາະ. ເຮົາກໍບໍ່ໃຫ້ ຫຼານເຮົາແພງໆອັນນີ້ ເຂົາເອົາເຮັດແນວໃດ? ມີຫຼານຈັກຄົນລະເຈົ້າຊະ? ມີຫຼານສີ່ຄົນ. ມີສີ່ຄົນແລ້ວເນາະ. ເອື້ອຍຫັ້ນຄົນຜູ້ເຮັດໝວກຫັ້ນສອງ. ເອົາໃສ່ ແຕ່ແຊງເອົາປະກະໄດ້ ປະກະໄດ້. ຊົກໄດ້. ບໍ່ ຢາກໄປໄດ້ຢາລະ ຕ້ອງໄປໄດ້ ປະແຊງປະ. ເຫັນໃນຄລິບເບົາລີດອກ ພີ່ນ້ອງເອີຍເນາະ ເບົາລີວ່າ ເອົາ ລອງໄປຖ່າຍນ້ອງເພິ່ນເບິ່ງແດ່ວ່າຊັ້ນເນາະ ນ້ອງເພັດວ່າຊັ້ນເນາະ ພີ່ນ້ອງຂອງນ້ອງໄຊວ່າຊັ້ນ ກໍເລີຍໄດ້ນີ້ແຫຼະ ແວະມາແລ້ວກໍມາ. ສະແດງວ່າຍ້າຍມາຢູ່ນຳຜົວນີ້ກໍ 7 ປີແລ້ວເນາະ. 6 ປີ. 6 ປີບໍ່? ໂດຍ. ແຕ່ກີ້ເຮົາມາແລ້ວເຮົາບໍ່ໄດ້ເຫັນລາວເນາະ. ອໍ ໄປຢູ່ນຳຜົວເດ້. ພໍລາວໄປ ຢູ່ບ້ານແກ້ງທອງບໍ່ເນາະ? ບ້ານບຶງບຸນ. ຮະ? ບ້ານເມືອງແສນ. ຢູ່ບ້ານເມືອງແສນ. ເມືອງແສນພຸ້ນ. ໄປຫາຖ່າຍຄລິບບໍ່ຈັກເນາະ. ຊິແມ່ນຊິໄດ້ໄປຖ່າຍຄລິບຕິເນາະ. ເຮົາກໍມາຕົງນີ້ ບໍ່ໄດ້ເຫັນພໍ່ນ້ອງໄຊເນາະ. ເອົາ ມື້ໜ້າມື້ໃນພຸ້ນແຫຼະເນາະ ເຂົ້າມາອີກເນາະ ເຮົາກໍໄດ້ເນາະ. ແມ່ນ. ເຂົ້າມາຖ່າຍໃຫ້ພີ່ນ້ອງເບິ່ງ ອັບເດດໃຫ້ເບິ່ງນຳກັນພີ່ນ້ອງ. ກິນເຂົ້າແລ້ວບໍ່ລະບ່າວ? ບໍ່ ຊຸມຂ້ອຍນະ ຍັງບໍ່ໄດ້ກິນ. ຫາກໍມາ ມາຮອດແລ້ວມາແວ່ເລີຍ. ແລ້ວກໍມາແວ່ເຈົ້າ. ຮະ? ຢາກກິນກັບຫຍັງ? ກັບສົ້ມຜັກຫັ້ນແຫຼະ. ຊີ້ນຜັກ. ສົ້ມຜັກ. ວ່າເລື່ອງເຮົານັ້ນ ໄດ້ແລ້ວ ສົ້ມຜັກກໍບຸນກິນບໍ່ໄດ້ເດ້ມື້ໜ້າ. ໄປກິນນຳ. ໂດຍ ໂດຍ. ດຽວໄປກິນແຖວພຸ້ນແຫຼະ. ບ່າວໄດ້ກິນໄດ້ບໍ່? ນ້າບ່າວກໍກິນບໍ່ໄດ້. ອ້າວ ນ້າບ່າວ ໄປຊື້ນົມໃຫ້ລູກເດີ. ໂດຍ ໃຊ່. ບໍ່ມີຫຍັງມາຝາກມາຕ້ອນພີ່ນ້ອງ ແລງມາແລ້ວກໍເຫັນທາງຄລິບເບົາລີກໍເລີຍ FC ເພິ່ນກໍຢາກໃຫ້ມາເບິ່ງນ້ອງເພັດແດ່ວ່າຊັ້ນ. ຂ້ອຍກໍນັ້ນແຫຼະ ແວະອຸດໜູນນ້ອງໄຊມາ ແລ້ວກໍຊື້ນົມຊື້ຫຍັງຝາກລາວ ຝາກຄົນນ້ອຍ ເຫັນຄົນນ້ອຍນີ້ໄປນັ່ງຫຼິ້ນຢູ່ ກໍຢ້ານເພິ່ນຢາກຂະໜົມ. 20 ປີໜຶ່ງພີ່ນ້ອງເອີຍເນາະ. ໂອ້ຍ ເປັນແມ່ຮ້າງແລ້ວ. ທາງບ້ານເພິ່ນເອົາຜົວໄວບໍ່ເນາະ. ເອົາເສື້ອຜ້າຖືມາກໍມີແຕ່ຂອງຜູ້ຍິງພີ່ນ້ອງເນາະ ຂອງຜູ້ຊາຍ. ບໍ່ມີເນາະ 7 ເດືອນ. 7 ເດືອນ. ຄົບກັນ 7 ເດືອນ. ລວມກັນ 7 ເດືອນເນາະ. ກໍບໍ່ດົນເນາະ 7 ເດືອນ. ຄືວ່າແຫຼະ ຄັນວ່າຖືກໃຈກໍແຕ່ງ. ແຕ່ງຈັກລ້ານແມ່? ລູກເຂີຍມາແຕ່ງຈັກລ້ານ? 3 ລ້ານ. ຖອກເບິດເລີຍ? ຖອກໝົດເລີຍ. 13 ລ້ານນີ້ຄືແບບຈົບ ຄືແບບຢູ່ໃນ 13 ລ້ານນີ້ຈັດງານພ້ອມ? ໂດຍ. ຈັດງານ. ແຕ່ກີ້ເດ້ ວ່າສະໄໝນີ້ເຈີ ວ່າຄົວພໍ່ຂະພົດເລີຍສະໄໝນີ້. ເພາະວ່າ 13 ລ້ານກໍຄືເຈົ້າມາຈ່າຍ ກໍຄືແບບເຮົາຈັດງານເບິດເລີຍໄດ໋ພີ່ນ້ອງເອີຍເນາະ. ເງິນທີ່ເຫຼືອກໍບໍ່ຮູ້ວ່າຊິເທົ່ານັ້ນແຫຼະ. ຄັນສະໄໝນີ້ນະ 13 ລ້ານຊື້ເບຍອັນນັ້ນ ກໍບໍ່ພໍ ຫາກະເຕັນກໍບໍ່ພໍ. ເຕັນອັນໜຶ່ງ 4 ແສນ. 4 ແສນ 5 ແສນເນາະ. ໂດຍ. ເບິດຄ່າເຕັນຄ່າຫຍັງກໍເບິດແລ້ວເນາະ. ໂດຍ. ມັນກໍແພງຊຸມື້. ຄ່າຕູ້ກໍແພງຊ່ຳຕິ. ສະໄໝນີ້ບໍ່ເອົາເອີຍ ສະໄໝນີ້ 50 ລ້ານຂຶ້ນໄປເນາະ. ໄປໝູ່ບ້ານຕົກເຮືອນເດີ. ບໍ່ເນາະ. ຊຸມື້ນີ້ 50 ລ້ານຂຶ້ນໄປພີ່ນ້ອງ. 50 ລ້ານ ຈັກເຂົາຍັງໃຫ້ຫຼືບໍ່? ເຈົ້າໃຫ້ມີແຕ່ 20 ລ້ານສູງສຸດເລີຍ ເນາະ. ແຖວບ້ານເຮົານະ. ບໍ່ມີດອກ 40 ກໍມີແຕ່ໃຈໃຊ້ຈ່າຍ. ສົມມຸດວ່າ 50 ນີ້ເພິ່ນຖອກເລີຍນີ້ ຖືວ່າເປັນບຸນແລ້ວນີ້ເນາະ. ໂດຍ. ບຸນເລີຍ. 50 ລ້ານພີ່ນ້ອງເອີຍ. ຈັກແລະ ຍົກຂອງນ້ອງໄຊເນາະ ຍົກເຈົ້າເນາະ 50 ລ້ານເນາະ. ບໍ່ຈັກ. ລຸ້ນເຈົ້າຫັ້ນນະ. ໃຊ່ແຫຼະ. ບໍ່ຈັກເທື່ອ. ບໍ່ ຮອດຍາມ ຮອດສະໄໝເຈົ້າ ອັນນັ້ນຍຸກສະໄໝເຈົ້າອາດຊິຮອດ 50 ລ້ານນະ. ບໍ່ໃຫ້ຜູ້ບ່າວແຕ່ງ ແຕ່ງເອົາຜູ້ບ່າວເດ້ນ້ອງໄຊ. ບໍ່ດອກ. ຍັງຊິຫຼາຍປີຢູ່ນ້ອງໄຊເນາະ ໄຊເນາະ. ເວົ້າບໍ່ໄດ້ໄດ໋ເນາະ ຂັບລົດຜ່ານໄປຜ່ານມາ ເຕະໂຕະເຕັນເຕັມໜ້າບ້ານວ່າ ຊຸດເຈົ້າສາວເຫຼື້ອມມາກມາກເນາະ. ໂອ້ຍ ຈັກປີນ້ອງໄຊກະວ່າຊິເອົາຜົວ? ຈັກ. ຈັກເນາະ. ຈັກອະນາຄົດເທື່ອ. ຈັກໜ່ອຍວ່າມັນຄົງໄດ້ລູກເຂີຍເນາະ. 13 ແລ້ວເດ້ນ້ອງໄຊນີ້. ອີກບໍ່ດົນ. ໂອ້ 18 ພຸ້ນແຫຼະ. ບໍ່ດອກ. ຕ່ຳໆກໍ 18 ແລ້ວນ້ອງໄຊເນາະ. ຕ່ຳໆກໍ 20 ປີຂຶ້ນໄປຊະ. 20 ປີ ດີຫຼາຍເນາະ. ຄືຢູ່ 20 ປີ. ຈັ່ງຮອດຫຼືບໍ່? ລາວ 13 ເນາະ ເອົາຕອນອາຍຸ 13. ສ່ຳຂ້ອຍນີ້ແຫຼະເນາະ. ສ່ຳເຈົ້າ. ມັນກໍເກີນສະໄໝນັ້ນ ເອົາ ເຂົາເອົາອີ່ຫຼີເດ້ 13 ເຂົາເຈົ້າກໍເອົາ 12 ເຂົາເຈົ້າກໍເອົາເດ້. ເປັນເພດແລ້ວຄືແບບມີຜົວເລີຍເນາະ. ໂອ້ ມັນເປັນບາງຄົນ. ບາງຄົນກໍເຂົາບໍ່ເອົາ ເຂົາກໍບໍ່ເອົາເນາະ. ໂດຍ. ບໍ່ ອາຍຸຮອດ 20 ປີນີ້ ເຂົາວ່າເຖົ້າ. ບໍ່ມີໃຜເອົາຫັ້ນແຫຼະ ເຂົາຈຶ່ງວ່ານັ້ນ. 20 ປີນີ້ບໍ່ມີໃຜເອົາບໍ່? ເຂົາວ່າ ເຂົາເວົ້ານະ. ແມ່ນ. ຄືວ່າເຖົ້າແລ້ວນະ. ເຂົາວ່າເຖົ້າແລ້ວ. ບ້ານເຮົານີ້ຫາກະໃຫຍ່ເລີຍເນາະ. ແມ່ນ 20 ປີ ບ້ານເຮົາຫາກະເຖົ້າແລ້ວ 20 ປີ ເອີຍ ຫາກະໃຫຍ່. ເຂົາເຈົ້າວ່າຢູ່ບ້ານເຮົາ ຫາກະໃຫຍ່ແລ້ວ. ຢູ່ບ້ານເຮົາເຂົາວ່າ ເຖົ້າແລ້ວ. ເຂົາວ່າອັນນັ້ນ ເຂົາເວົ້າແຕ່ອັນນ່າ ເປັນຫຍັງ ເຖົ້າຂ້າງບ້ານ ເຂົາວ່າບໍ່ມີໃຜເອົາ. 20 ປີນີ້ໄດ໋. ແມ່ນ. ເຂົາວ່າຂຶ້ນຄານແລ້ວ. ຂຶ້ນຄານແລ້ວ ຄົນຂີ້ຮ້າຍເດ້ ຄົນຂີ້ຮ້າຍຈຶ່ງຮອດ 20 ປີບ້ານເຮົາ. ຄັນຄົນງາມນະ ໄປມາແລ້ວ 13 ປີກໍໄປ. ຈຳພໍຈຳບໍ່ຄ່ອຍເຫັນເນາະ. 14 ປີກໍໄປ. ເວລາເຮົາມາຖ່າຍຕາມໝູ່ບ້ານແບບນີ້ ຄືແບບ ຄັນໄວລຸ້ນອາຍຸ 20 ປີນີ້ ຄືແບບເຖົ້າຂ້າງໂຄກແລ້ວສ່ຳນີ້ເນາະ. 20 ປີນະ ມີແຕ່ຄົນຂີ້ຮ້າຍເຂົາຢູ່. ມີແຕ່ຄົນຄືຫຍັງນີ້ແຫຼະ. ໂດຍ ຄົນງາມເຂົາເອົາແລ້ວ. ອີ່ຫຼີເດ້. ເອົ້າ ເຈົ້າກໍເບິ່ງ ສະແດງວ່າເຈົ້າຕອນນັ້ນເຈົ້າງາມແທ້ຕອນນັ້ນເນາະ. ກໍບໍ່ຈັກຄືກັນແຫຼະ. ຕອນນີ້ລາວບໍ່ງາມຄືກັນ. ຕອນນີ້ເຖົ້າແລ້ວຊັ້ນເນາະ. ຕອນນີ້ເຖົ້າແລ້ວ ຕອນນີ້. ບໍ່ເຖົ້າ ຊິເຖົ້າຈັ່ງໃດ? ສ່ຳນີ້ເຂົາເຈົ້າວ່າຍັງບໍ່ເຖົ້າ ສ່ຳນີ້ຄົນໃຫ້ກໍຂຶ້ນໃໝ່ສ່ຳນີ້ນະ. ບໍ່ ແຕ່ກ່ອນນະຜູ້ງາມ. ລາວນີ້ ແມ່ນ. ຕອນລາວຂຶ້ນໃໝ່ໆ ຫະບໍ່ 13 ປີຫະບໍ່? ແມ່ນ ລາວກໍຂາວເດ້ແຕ່ກ່ອນ. ຕອນລາວນະ. ຕອນນີ້ລາວກໍໜ້າໃສຢູ່ເນາະ ໜ້າໃສ ເຖິງວ່າລາວຊິມີລູກສອງຄົນ ແຕ່ວ່າລາວຫາກັນອາຍຸ 20 ປີເດ້. ເອົາ ມີແລ້ວຈັ່ງໃດກໍສູ້ໆເດີນ້ອງເດີ ເປັນກຳລັງໃຈໃຫ້ເດີນ້ອງເພັດເດີ. ໂດຍ. ບໍ່ປາກບໍ່ເປັນຫຍັງ ກໍຍັງມີລູກມີແມ່ມີຄອບມີຄົວຢູ່ເດີ ເປັນກຳລັງໃຈໃຫ້ເດີ. ມີແຕ່ນັ້ນແຫຼະເນາະ ເຮົາກໍຊິໄດ້ເດີນທາງໄປທາງວຽກຕໍ່ເດີ. ໂດຍ. ກິນເຂົ້າກ່ອນບາດນີ້ ພີ່ນ້ອງ ກິນເຂົ້າເດີ. ໂດຍ. ເອົາ ສູ້ໆເດີນ້ອງເດີ. ໂດຍ ຂອບໃຈເດີ. ໂດຍ ສະບາຍດີເຈົ້າ. ເອົາຢູ່ເຮືອນເຮົາກ່ອນກໍໄດ້ນະບໍ່? ໂທ້ ມືດຟ້າມືດຝົນມາແລ້ວພີ່ນ້ອງເນາະ. ໂອ້ ແດງເດືອດ. ເອົາ ຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງເນາະ. ພົບກັນຄລິບໜ້າ ຄລິບນີ້ໄປແລ້ວພີ່ນ້ອງເນາະ. ສະບາຍດີເຈົ້າ.